ອົບພະຍົບຂອງພວກເຮົາ ພໍແຕ່ຕັ້ງປະຕິຖານວ່າຂໍໃຫ້ກິນອີ່ມ ແລະ ກະນຸອຸ່ນກໍພໍແລ້ວ. ບໍ່ໄດ້ສ້າງຄວາມຫວັງວ່າຢາກມີເຮືອນຫຼັງໃຫຍ່, ບໍ່ໄດ້ສ້າງຄວາມຫວັງຢາກຂີ່ລົດເບັນ, ບໍ່ໄດ້ສ້າງຄວາມຫວັງຢາກແຫວນເພັດວົງໃຫຍ່. ບໍ່, ຂໍແຕ່ໃຫ້ປະທັງຊີວິດຄອບຄົວ ລູກເມຍຫຼານນ້ອຍ ໃຫ້ໄດ້ລອດພົ້ນ. ການເວລາໄດ້ຜ່ານພົ້ນໄປ 30 ກວ່າປີ ຈາກມູນເຊື້ອທີ່ເຮົາໄດ້ຮັບມາຈາກພໍ່ແມ່ບັນພະບຸລຸດຂອງພວກເຮົານັ້ນ, ແມ້ກະທັ່ງວ່າບ້ານເຮືອນຂອງພວກເຮົາ ເຮືອນຫຼັງໜຶ່ງ 10 ກວ່າຄົນ 11 ຄົນ 12 ຄົນກໍແລ້ວແຕ່, ປາແດກຖ້ວຍໜຶ່ງຈ້ຳເບິດຄອບຄົວກໍອີ່ມ ບໍ່ຕາຍ. ນັ້ນແມ່ນຊີວິດການເປັນຢູ່ ແລະ ມູນເຊື້ອຂອງຊາວລາວພວກເຮົາ. 30 ປີທີ່ຜ່ານໄປ ເຮັດໃຫ້ລະດັບການເປັນຢູ່ຂອງເຮົາດີຂຶ້ນ ດີຂຶ້ນ ດີຂຶ້ນຕາມລຳດັບ, ຈົນໃນທີ່ສຸດ ຄຳວ່າອົບພະຍົບຊາວລາວນັ້ນໄດ້ຄ່ອຍສະຫຼາຍໄປນຳການເວລາ. ປັດຈຸບັນນີ້ພວກເຮົາບໍ່ໄດ້ໃຊ້ຄຳວ່າອົບພະຍົບແລ້ວ. ປະຊາຊົນຄົນລາວຂອງເຮົາທີ່ຢູ່ໃນແຕ່ລະລັດ ຢູ່ໃນປະເທດນັ້ນ ໄດ້ກາຍເປັນພົນລະເມືອງຂອງຊາດໄປແລ້ວ. ການເປັນຢູ່ເຂັ້ມແຂງ ສາມາດຢືນຢູ່ນຳແຂ້ງຂອງຕົນເອງ. ຂ້າພະເຈົ້າຢາກຈະເວົ້າໃຫ້ເປັນຮູບປະທຳໃນ